ກາບສະຫວັດດີ ແລະກະສະບາຍດີທຸກໆຄົນເດີພີ່ນ້ອງເດີ. ຄລິບນີ້ມີແນວມາຖາມພີ່ນ້ອງຄົນລາວເຮົາເນາະ ກໍຄືຄົນຫວຽດມາຂາຍຂອງຢູ່ປະເທດລາວເຮົາຫຼາຍເນາະ ແລະຂ້ອຍຢາກຮູ້ກໍຄື ຄົນລາວນີ້ນະ ໄປຂາຍຂອງຢູ່ຫວຽດນາມໄດ້ບໍ່ ຫຼືບໍ່ໄດ້ພີ່ນ້ອງເນາະ. ກໍຄືຂ້ອຍກໍສົງໄສມາດົນແລ້ວລະ ກໍຄືບໍ່ມີເວລາມາເຮັດຄລິບເນາະ. ມື້ນີ້ກໍມີເວລາມາເຮັດຄລິບ ກໍເລີຍຢາກຈະມາເຮັດຄລິບມາຖາມ ເຜື່ອມີຄົນລາວເລື່ອນມາເຫັນຄລິບນີ້ເນາະ. ຂ້ອຍຢາກຖາມວ່າ ຄົນລາວເຮົານີ້ນະ ໄປຂາຍຂອງຢູ່ປະເທດຫວຽດນາມໄດ້ບໍ່ເນາະພີ່ນ້ອງເນາະ. ຂ້ອຍເຫັນແຕ່ຫວຽດນາມ ຄົນຫວຽດນາມ ຄົນຈີນ ມາເປີດຮ້ານຂາຍຂອງຢູ່ປະເທດລາວເນາະ ຂາຍຂະໜອກ ຂາຍຂະໜົມ ຂາຍກາຝົງ ຂາຍກາແຟ ຂາຍຢາ ຂາຍຫຍັງກໍເນາະ ມີໝົດເນາະ. ຢານີ້ກໍຄືບໍ່ແມ່ນຢາເສບຕິດຫຍັງເດ້ເນາະພີ່ນ້ອງເນາະ ກໍຄືຢາຮັກສາໂລກທົ່ວໄປເນາະ ຢາພື້ນເມືອງ ຢາ ໂອ້ຍ ຫຼາຍຢ່າງເນາະ. ກໍຄືຄົນລາວເຮົາເນາະ ມີຮອດຄລີນິກຫັ້ນນະ ຄລີນິກຄົນຫວຽດຄົນຫຍັງມາຢູ່ປະເທດລາວເຮົານະ ມີໝົດເນາະ. ຢູ່ທາງບ້ານຂ້ອຍ ຢູ່ໃນມົງໃນເມືອງຫຍັງມີທົ່ວນະ. ກໍຄື ແລະບາງຄົນ ຄົນລາວກໍບອກ ມັກໄປຮ້ານຫວຽດເດ້. ບາງຄົນກໍບອກວ່າ ໂອ້ຍ ດີ ບາງຄົນກໍບອກວ່າ ໂອ້ຍ ໄປຮ້ານຫວຽດເນາະ ວາງຢາຈັກໄປສັ່ງ ເກືອບຕຸຍໄປເນາະ. ອີ່ຫຼີເດ້. ອັນນີ້ກໍໄດ້ຍິນຈາກແມ່ໝູ່ຢູ່ໃນເຮັດງານນຳກັນນີ້ກໍມາເວົ້າໃຫ້ຟັງຫັ້ນນະ ແບບວ່າ ເວລາໄປຮ້ານໝໍນີ້ຫັ້ນນະ ບໍ່ຮູ້ວ່າໄດ້ມາດຕະຖານໝໍຫວຽດຫັ້ນນະ ບໍ່ຮູ້ວ່າຈັກຜ່ານ ອຢ ຫຼືບໍ່ຜ່ານກໍບໍ່ຮູ້ເນາະ. ເວລາໄປແລ້ວເຂົາເອົາຢາມາໃຫ້ກິນ ແລ້ວກໍກິນ ແລ້ວກໍ ໂອ້ໂຫ ຊິເປັນຊິຕາຍພີ່ນ້ອງເນາະ ປະມານນີ້ຫັ້ນນະ. ຂໍອະນຸຍາດເວົ້າແບບນີ້ເນາະ ກໍຄືກິນແລ້ວກໍຊິເປັນຊິຕາຍປະມານນີ້ຫັ້ນນະ. ກໍຄືບໍ່ຮູ້ ບາງທີເນາະ ເຮົາອາດຈະເປັນໂລກອີ່ສັງກໍບໍ່ຮູ້ເນາະ. ສົມມຸດເຮົາເປັນຄວາມດັນ ຢາໂຕໃດໝໍຫ້າມໂນ່ນນີ້ນັ້ນເນາະ ກໍອາດຈະບໍ່ຮູ້ເນາະ ເພາະວ່າໝໍເຂົາກໍ ໜຶ່ງ ອາດຈະເວົ້າສື່ສານກັນບໍ່ຄ່ອຍເຂົ້າໃຈບາງຄົນຫັ້ນນະ. ບາງຄົນກໍສື່ສານເຂົ້າໃຈ ແຕ່ວ່າບາງຄົນເຂົາກໍຢາກຂາຍຂອງເຂົາເນາະ ເຂົາກໍຕ້ອງໃຫ້ເຈົ້າເອົາໄປກິນຫຍັງປະມານນີ້ຫັ້ນນະພີ່ນ້ອງເນາະ. ຂ້ອຍຄິດວ່ານະ ກໍເລີຍບາງຄົນກໍເນາະ ເກືອບໄປຈຸຍໂຣຍເພາະໝໍຫວຽດເນາະ. ບາງຄົນກໍກິນແລ້ວບອກວ່າກໍດີເນາະ ແຕ່ສ່ວນຫຼາຍແລ້ວຈະເຫັນຄົນຫວຽດນີ້ນະ ເອົາໝໍ້ຫຸ່ມມາແລກມາ ແລ້ວກໍເອົາກະສົງກະສາມຫຍັງເນາະ ແລ້ວແຕ່. ສ່ວນຫຼາຍກໍຈະເຫັນຜ້າຫົ່ມເນາະ ຜ້າຫົ່ມມາແລກມາ ເຂົາກໍເອົາໄປເນາະ. ໝາໂຕໃດແບບວ່າຄົນລາວນີ້ຊິເຫັນ ຕອນຢູ່ບ້ານກໍຄືຊິເຫັນແບບວ່າ ໝາໂຕໃດມັນບໍ່ດີ ມັນຂວາງ ຫຼືວ່າມັນກິນໄກ່ຫັ້ນນະ. ບາງຄົນເຂົາກໍບໍ່ກິນໝາ ກໍແລກຜ້າຫົ່ມກັບຫວຽດເນາະ ແລກຜ້າຫົ່ມກັບຫວຽດ ຫວຽດກໍແລກ ບາງຄົນກໍໄດ້ສາມສີ່ຜືນ ໄດ້ສີ່ຫ້າຜືນເນາະ. ແມວກໍເອົາ ຄັນໂຕໃຫຍ່ ຄັນໂຕນ້ອຍກໍບໍ່ເອົາ ເພາະວ່າເຂົາເອົາໄປຂາຍຢູ່ປະເທດເຂົາມັ້ງ ຫຼືວ່າເຂົາເອົາໄປເຮັດຫຍັງເຮົາກໍບໍ່ຮູ້ເນາະ. ແຕ່ວ່າເຂົານີ້ ແຕ່ລະ ກໍຄືປັດຈຸບັນນີ້ເນາະ ໃນຍຸກປັດຈຸບັນ 2025 ນີ້ກໍຍັງມີເນາະ 2025 2026 ນີ້ກໍຍັງມີຄືເກົ່າຫັ້ນແຫຼະເນາະ. ກໍຄືໃນຕາມຊົນນະບົດເນາະ ຕາມວັດຕາມວາຫຍັງເນາະ ຖ້າຜູ້ໃດທີ່ບໍ່ມັກໝາບໍ່ມັກແມວນີ້ກໍເນາະ ຂາຍໃຫ້ຫວຽດ ຫຼືວ່າແລກຜ້າຫອກຜ້າຫົ່ມ ແລກຖ້ວຍແລກໝໍ້ຫຍັງເນາະ ຂາຍກໍໂຕບໍ່ແພງດອກເນາະ ແລ້ວແຕ່ ໂຕໃຫຍ່ກໍອາດຈະໄດ້ສອງສາມແສນເນາະ ຖ້າໂຕນ້ອຍກໍອາດຈະໄດ້ຈັກ 10-20 ພັນປະມານນີ້ເນາະ. ແຕ່ບາງຄົນເຂົາກໍວ່າ ມັນຫຼາຍແລ້ວ ບໍ່ມີຄວາມສາມາດລ້ຽງເນາະ ກໍເທົ່າທີ່ເຫັນນະ ກໍເອົາໄປແລກຜ້າຫົ່ມ ແລ້ວກໍໄປຂາຍໃຫ້ຫວຽດປະມານນີ້ນະ ເທົ່າທີ່ເຫັນນະ. ກໍຄືຄລິບນີ້ກໍຊິມາຕັ້ງຄຳຖາມວ່າ ແລ້ວກໍເລີຍເວົ້າໄປເລີຍເນາະ. ກໍເນື່ອງຈາກວ່າຄົນຫວຽດນາມເຮົາມາຢູ່ປະເທດລາວເຮົາຫຼາຍເນາະ ເປີດຮ້ານຄ້າຮ້ານຂາຍຫຍັງກໍຫຼາຍ ແລະເປັນຫຍັງຄົນລາວຈຶ່ງວ່າມັກສະໜັບສະໜູນຄົນຫວຽດນາມ? ເພາະວ່າອາຫານຫວຽດນາມນີ້ນະ ອັນນີ້ເວົ້າຈາກຄວາມຮູ້ສຶກ ແລະຄວາມ ອີ່ຫຍັງກໍເອີ້ນວ່າເພິ່ງພໍໃຈນະ ເວົ້າຈັ່ງຊີ້ຊະເນາະ. ກໍຄືອາຫານຫວຽດນາມກັບອາຫານຄົນລາວນີ້ ປະຕິບັດຕ່າງກັນແຮງເນາະພີ່ນ້ອງເນາະ. ຄົນຫວຽດນາມນີ້ຂາຍ ບາງທີຂາຍ 12 ບາງທີ 10 ພັນກໍຂາຍໃຫ້ເຮົາເນາະ ແບບນີ້ອີ່ຫຼີເດ້. ແຕ່ຄົນລາວນີ້ສົມມຸດຂາຍ 12 ກໍຄື 12 ເນາະ ຈະບໍ່ລົດບໍ່ອັນຫຍັງ ຈະຊື້ຫຼາຍໂນ່ນນີ້ນັ້ນກໍຈະໄລ່ລາຄາເຕັມເນາະ. ແຕ່ວ່າຄົນຫວຽດນີ້ລົດແລກແຈກແຖມຫຍັງປະມານນີ້ຫັ້ນນະ. ຄົນລາວກໍເລີຍແບບວ່ານິຍົມເຂົ້າຊື້ຮ້ານຫວຽດນາມຫຼາຍ ຮ້ານຈີນຫຼາຍເນາະ. ກໍຄືຂາຍຂອງ ເຂົາບໍ່ຂາຍແພງຄືຄົນລາວ ແຕ່ຄົນລາວເຮົານີ້ຈະຂາຍແບບວ່າ ສົມມຸດເນາະ ບັດເຕີມເງິນນີ້ນະ ຢູ່ລາວເຂົາຍັງຂາຍເປັນບັດເຕີມເງິນເນາະ ກໍຄືເຂົາຈະຂາຍແບບວ່າ ຫຍັງເອີ້ນວ່າ 10,000 ເນາະ ແຕ່ຮ້ານຄົນລາວນີ້ຈະຂາຍ 11 ເນາະ ຮ້ານ 11,000 ແຕ່ວ່າຮ້ານຄົນຫວຽດເຂົາຈະຂາຍແຄ່ 10,000 ເນາະ ແລ້ວຄົນລາວສ່ວນຫຼາຍກໍ ຫ້ວຍ ກໍຄືເຖິງມັນຈະໄກເນາະ ນິດໆໜ້ອຍໆ ກໍຄືເສຍນ້ຳມັນລົດນິດໆໜ້ອຍໆ ເຂົາກໍເລືອກທີ່ຈະໄປຊື້ຮ້ານຫວຽດເນາະ ເພາະວ່າມັນໄດ້ 10,000 ເນາະ ເນື່ອງຈາກວ່າມັນບໍ່ໄດ້ຕ້ອງຈົກໂຕອື່ນມາໃສ່ຫັ້ນນະ ປະມານນີ້. ອັນນີ້ຄືຄວາມຄິດຂອງຄົນລາວຫັ້ນນະ ຄິດວ່ານະ ເຂົາກໍເລີຍຕ້ອງໄປຊື້ຮ້ານຫວຽດນາມເນາະ ຫຼາຍກວ່າຮ້ານຄົນລາວ. ບາງຮ້ານຄົນລາວນີ້ເນາະ ເປີດໄວ້ຊື່ໆ ບໍ່ໄດ້ຂາຍຂອງກໍມີເນາະ ແລ້ວມັນເຮັດໃຫ້ເຂົາບໍ່ຄ່ອຍຢາກເຂົ້າຮ້ານຄົນລາວນະ ເນື່ອງຈາກວ່າບາງທີເປີດຫາເຈົ້າຂອງກໍບໍ່ເຫັນເນາະ ເວລາເຮົາຈະຊື້ຂອງຊື້ຫຍັງນຳນີ້ເນາະ ບາງທີຖາມນັ້ນຖາມນີ້ກໍບໍ່ມີເນາະ ແຕ່ວ່າເປີດໄວ້ຊື່ໆ ຮ້ານຄ້ານະ ມັນກໍເປັນຈັ່ງຊີ້ແຫຼະ. ແລ້ວກໍຄືຄົນຫວຽດນີ້ເນາະ ເຂົາຈະຂາຍ ເຂົາກໍນັ່ງຂາຍຢູ່ຫັ້ນໝົດມື້ຈົນຮ້ານເຂົາປິດພຸ້ນເນາະ ແຕ່ວ່າຮ້ານຄົນລາວມັນຈະບໍ່ຄ່ອຍເຫັນແບບນັ້ນເນາະ ກໍຄືອັນນີ້ກໍສ່ວນນ້ອຍນະພີ່ນ້ອງນະ ສ່ວນນ້ອຍຕາມຊົນນະບົດເຮົານະ ປະມານນີ້ນະ. ທີ່ເວົ້ານີ້ກໍຄືເວົ້າຈາກຄວາມຈິງທີ່ເຮົາປະສົບພົບເຈີນະພີ່ນ້ອງເນາະ. ຂ້ອຍກໍເລົ່ານິທານຫຍັງບໍ່ເປັນດອກ ແຕ່ວ່າເຮົາເລົ່າຈາກເຮົາເຈີມານະພີ່ນ້ອງ ເລົ່າຈາກການເຈີມາວ່າ ເປັນແບບນີ້ ແບບນີ້ ແບບນີ້ ແລ້ວເຮົາກໍເລົ່າໃຫ້ທຸກຄົນໄດ້ຟັງເນາະ ອາດຈະຜິດອາດຈະຖືກແດ່ກໍຂໍອະໄພນະພີ່ນ້ອງເນາະ. ສຳລັບຜູ້ໃດທີ່ເບິ່ງແລ້ວກໍຄືເບິ່ງເພື່ອເປັນຄວາມຮູ້ ເບິ່ງເພື່ອເພີດເພີນເນາະພີ່ນ້ອງເນາະ ຢ່າໄປເບິ່ງ ຢ່າໄປຊີຣຽສເນາະ. ກໍຄືເຮົາເຮັດຫຍັງບໍ່ໄດ້ເນາະ ຢ່າງເຊັ່ນຫວຽດນາມມາຂາຍຂອງຢູ່ປະເທດລາວ ຖ້າປຽບທຽບໃສ່ປະເທດໄທເນາະ ຈະຂາຍຂອງບໍ່ໄດ້ເດ້ ຂາຍຂອງນີ້ບໍ່ໄດ້ເນາະ. ສົມມຸດຕ່າງດ້າວເຮົາມາຂາຍເນາະ ອັນນີ້ເຂົາເວົ້າແຮງງານລາວ ສົມມຸດມາຂາຍແຂ່ງກັບຄົນໄທເນາະ ຈິງໆ ຖ້າມັນຂາຍໄດ້ນີ້ ໂອ້ໂຫ ຂ້ອຍວ່າຄົນລາວນີ້ຈະມາຂາຍຂອງໃນປະເທດໄທນີ້ເຕັມເລີຍນະ ຂ້ອຍວ່າ ຄິດວ່ານະ. ແຕ່ຂະໜາດວ່າເຂົາຫ້າມຜິດກົດໝາຍ ຍັງມີຄົນມາຂາຍນະພີ່ນ້ອງ. ແຕ່ຖ້າແບບວ່າເພິ່ນອະນຸຍາດຄືປະເທດລາວເນາະ ເປີດແບບວ່າຂາຍເສລີຄືປະເທດລາວ ຢ່າງເຊັ່ນຫວຽດນາມມາຂາຍ ຈີນກໍມາຂາຍນີ້ເນາະ ໂອ້ໂຫ ຂ້ອຍຄິດວ່າຄົນລາວນີ້ເຕັມປະເທດໄທນະ ມາຂາຍຂອງຫັ້ນນະ ອີ່ຫຼີ ຄືຄົນຫວຽດມາຂາຍຢູ່ປະເທດລາວເຮົາໂລດ ຂ້ອຍຄິດວ່ານະ. ແຕ່ວ່າປະເທດໄທເພິ່ນເນາະ ກໍຄືສະຫງວນໃຫ້ປະຊາຊົນຂອງເພິ່ນເນາະ ອັນນີ້ກໍເປັນການທີ່ດີເນາະ ກໍຄືປະເທດໃດກໍຢ່າ ຊິເຂົ້າມາປະເທດໄທ ທຳມາຫາກິນຫຍັງ ຕ້ອງໃຫ້ມີປະຊາຊົນໄທຕ້ອງໄດ້ຮັບສ່ວນແບ່ງອີ່ຫຍັງເນາະ ຢ່າງເຊັ່ນຄົນທີ່ມາເຮັດທຸລະກິດ ຢ່າງເຊັ່ນພີ່ວິນເນາະ ລາວກໍຍັງມີສ່ວນຮ່ວມ ລາວກໍຍັງບອກຢູ່ວ່າມີສ່ວນຮ່ວມເປັນຄົນໄທເນາະ ເປັນຄົນໄທມີສ່ວນຮ່ວມກັບລາວ ລາວຈຶ່ງເຮັດທຸລະກິດໄດ້ນູ້ນນີ້ນັ້ນເນາະ. ແຕ່ຢູ່ປະເທດລາວເຮົາ ຂ້ອຍກໍບໍ່ຮູ້ເນາະ ເຮົາກໍບໍ່ມີຂໍ້ມູນອີ່ຫຍັງດອກ ເຮົາກໍບໍ່ໄດ້ແມ່ນຄົນຮຽນສູງຮຽນສູງຫຍັງເນາະ ກໍຄືເທົ່າທີ່ເຮົາເຫັນ ເຮົາກໍເວົ້າໄປຕາມທີ່ເຮົາເຫັນເນາະພີ່ນ້ອງເນາະ. ເພິ່ນກໍມາຂາຍຫຼາຍແຮງອີ່ຫຼີ ຄົນຫວຽດນາມຢູ່ລາວເນາະ. ອັນນີ້ກໍຂໍ້ແຕກຕ່າງລະຫວ່າງຢູ່ປະເທດໄທກັບປະເທດລາວເນາະ. ຢູ່ປະເທດລາວເຮົາບໍ່ຮູ້ວ່າເພິ່ນອັນນັ້ນ ກໍຄືຄົນຫວຽດມາຂາຍຂອງ ແລ້ວເຂົາອາດຈະຈ່າຍໃຫ້ຕຳຫຼວດ ຫຼືວ່າຈັ່ງໃດກໍບໍ່ຮູ້ເນາະພີ່ນ້ອງ. ເຮົາກໍບໍ່ຮູ້ນຳເຂົາເນາະວ່າເຂົາຢູ່ຈັ່ງໃດ. ຢ່າງເຊັ່ນ ເຮົາມາຢູ່ໄທນີ້ເນາະ ບາງຄົນເຂົາກໍຮູ້ວ່າເຮົາເຮັດຈັ່ງໃດເຮັດຈັ່ງໃດ ບາງຄົນກໍອາດຈະຍັງບໍ່ຮູ້ວ່າ ການເປັນຢູ່ຂອງແຮງງານລາວມັນເປັນຢູ່ຈັ່ງໃດ ນອກຈາກວ່າຜູ້ທີ່ເປັນເຈົ້າຂອງ ຫຼືວ່າເປັນນາຍຈ້າງຂອງຄົນລາວນັ້ນໆ ຈຶ່ງຈະຮູ້ເນາະພີ່ນ້ອງເນາະ. ປະມານນີ້ເນາະພີ່ນ້ອງ ຄລິບນີ້ກໍຊິຈົບປະມານນີ້. ຄລິບນີ້ກໍມາຕັ້ງຄຳຖາມປະມານວ່າ ຄົນລາວເຮົາໄປຂາຍຢູ່ຫວຽດນາມໄດ້ບໍ່ ແລະ ອັນນີ້ກໍຢາກຮູ້ ຢາກຮູ້ເທົ່ານີ້ແຫຼະເນາະ. ກໍຄືຄົນລາວໄປຂາຍຂອງຢູ່ຫວຽດນາມ ເປີດຮ້ານຂາຍຂອງອີ່ຫຍັງຢູ່ປະເທດຫວຽດນາມໄດ້ບໍ່? ເນື່ອງຈາກວ່າເຫັນຄົນຫວຽດນາມນີ້ຫັ້ນນະ ມາເປີດຮ້ານຂາຍຂອງຢູ່ປະເທດລາວເຮົາມີຫຼາຍເນາະພີ່ນ້ອງເນາະ. ປະມານນີ້ ຄລິບນີ້ກໍຈະມາຕັ້ງຄຳຖາມນິດໆໜ້ອຍໆເນາະ. ຖ້າຜູ້ໃດທີ່ ຫຼືວ່າຄົນລາວທີ່ມີຂໍ້ມູນແລ້ວເລື່ອນມາເຈີຄລິບຂ້ອຍເນາະ ກໍຢາກຈະມາຂໍຖາມປະມານນີ້ເນາະພີ່ນ້ອງເນາະ. ບາຍບາຍ.